ບົດທີ 8 ກາບເມືອງພວນ. ໜຶ່ງ ຄວາມເປັນມາ. ເປັນບົດວັນນະຄະດີທີ່ແຕ່ງຂຶ້ນມາໃນສະໄໝອານາຈັກລາວລ້ານຊ້າງ ສູນເສຍຄວາມເປັນເອກະລາດໃຫ້ແກ່ສັກດິນາສະຫຍາມ. ສາເຫດທີ່ເຮັດໃຫ້ໃຊ້ຊື່ວ່າກາບເມືອງພວນ ກໍອາດເປັນຍ້ອນວ່າ ຮູບແບບການແຕ່ງບົດແມ່ນແຕ່ງດ້ວຍກອນກາບເກືອບທັງໝົດ. ພ້ອມນັ້ນ, ເນື້ອໃນຂອງກາບຍັງໄດ້ບັນຍາຍສ່ອງແສງເຖິງສະພາບການບ້ານເມືອງ ແລະ ເຫດການປະຫວັດສາດອັນໜ້າເສົ້າສະຫຼົດໃຈຂອງຊາວພວນໂດຍສະເພາະແທ້ໆ. ສອງ ເນື້ອໃນຂອງກາບເມືອງພວນ. ເວົ້າເຖິງສັກດິນາສະຫຍາມເຂົ້າມາແຜ່ອຳນາດ, ເຂົ້າມາຮຸກຮານເມືອງພວນ, ກວາດຕ້ອນເອົາຊັບສົມບັດ ແລະ ຄອບຄົວຊາວພວນໄປເປັນຂ້ອຍຮັບໃຊ້ຢູ່ໜອງຄາຍ. ເວົ້າເຖິງຄວາມທຸກຍາກລຳບາກດ້ານຮ່າງກາຍ ແລະ ຈິດໃຈຂອງຄອບຄົວຊາວພວນ ບົນເສັ້ນທາງທີ່ຖືກກວາດຕ້ອນໄປໄທ, ເຮັດໃຫ້ຊາວພວນພັດພາກຈາກບ້ານເກີດເມືອງນອນທີ່ແສນຮັກຂອງຕົນ. ສ່ອງແສງເຖິງແນວຄິດຮັກຊາດ, ຮັກບ້ານເກີດເມືອງນອນ ແລະ ຄຽດແຄ້ນຕໍ່ການກະທຳອັນຫຼອກລວງຂອງສັດຕູ. ຊາວພວນຈຶ່ງພ້ອມກັນຕໍ່ສູ້ຢ່າງບໍ່ຍອມຈຳນົນ, ຊຶ່ງສະແດງອອກຜ່ານບົດກາບທີ່ວ່າ ຍອມເປັນຜີດີກວ່າເປັນຂ້າທາດ. ກາບເມືອງພວນກັບຄຸນຄ່າທາງດ້ານປະຫວັດສາດ. ກາບໄດ້ບັນທຶກເຖິງບັນດາເຫດການທີ່ເປັນໂທດກຳອັນຊົ່ວຊ້າຂອງພວກສັກດິນາສະຫຍາມ ທີ່ຈະກະທຳທາລຸນຕໍ່ຄອບຄົວຊາວພວນ ຄື ຄວາມທຸກຍາກລຳບາກທາງດ້ານຮ່າງກາຍ ແລະ ຈິດໃຈ. ພ້ອມນັ້ນ, ກາບຍັງສ່ອງແສງນ້ຳໃຈໃນການເສຍສະຫຼະ ຕໍ່ສູ້ຕ້ານຄືນພວກສະຫຍາມ ດ້ວຍວິທີການລັກໂຕນໜີແບບກະຈັກກະຈາຍ, ແບບເອົາໂຕລອດ. ໃນລັກສະນະນີ້ ຍອມຕາຍດີກວ່າເປັນຂ້າສັດຕູ. ກາບເມືອງພວນກັບຄຸນຄ່າທາງດ້ານວັນນະຄະດີ. ກາບເປັນບົດວັນນະຄະດີ ຄ້າຍຄືບົດບັນທຶກເຫດການ, ສ່ວນຫຼາຍເປັນຄຳສັບ ແລະ ສຳນວນທີ່ເຂົ້າໃຈງ່າຍ, ຈະແຈ້ງ. ເຖິງວ່າບາງຄຳເປັນຄຳທ້ອງຖິ່ນໄທພວນ, ແຕ່ມັນມີເອກະລັກຂອງກາບອີກດ້ວຍ ເຊັ່ນ ບ້ານນອກເນີນາ ໃນ, ໄປຂາຍໃນຫຼາດ ຕະຫຼອດ. ຍັງໄດ້ເອົາສຳນວນບູຮານມາສອດແຊກປຽບທຽບ ເຊັ່ນ ໜີເສືອມາພໍ້ແຂ້. ເພິ່ນເນັ້ນໜັກຄວາມຊອກຊ້ຳ. ຜູ້ແຕ່ງຍັງໄດ້ນຳເອົາປາກົດການທຳມະຊາດທີ່ຝືນກົດເກນມາປຽບທຽບເປັນບັນຫາ ດາວເຮືອແຈ້ງ ເຫັນແດດກາງຄືນ.